ທ່ານຜູ້ຊົມທີ່ເຄົາລົບ, ສຳລັບຂ່າວນີ້ຖືວ່າເປັນຂ່າວດີຂອງຊາວນະຄອນຫຼວງວຽງຈັນ, ສຳລັບຜູ້ໃດທີ່ຕ້ອງການຢາກຈະປະຢັດຄ່າໃຊ້ຈ່າຍ ຫຼືວ່າຢາກມີຄວາມສະດວກສະບາຍ ສຳລັບທາງເລືອກໃໝ່ໃນການເດີນທາງພາຍໃນນະຄອນຫຼວງວຽງຈັນ. ເຊິ່ງປັດຈຸບັນນີ້ທາງລົດເມ BRT ໄດ້ເປີດແລ່ນໂດຍບໍ່ໄດ້ເສຍຄ່າ ຫຼືວ່າບໍ່ໄດ້ເກັບເງິນເປັນເວລາ 2 ເດືອນ ນັບຕັ້ງແຕ່ວັນທີ 10 ມີນາ ຈົນໄປເຖິງວັນທີ 9 ພຶດສະພາ 2026 ນີ້. ພິທີເປີດແລ່ນທົດລອງລົດເມ BRT ບໍ່ເກັບເງິນ ແມ່ນໄດ້ຈັດຂຶ້ນໃນວັນທີ 10 ມີນາ 2026 ທີ່ສະຖານີຂຶ້ນລົດຈຸດຕະຫຼາດເຊົ້າ. ເຂົ້າຮ່ວມມີພາກສ່ວນທີ່ກ່ຽວຂ້ອງຈາກກະຊວງໂຍທາທິການ ແລະ ຂົນສົ່ງ, ພະແນກການຈາກນະຄອນຫຼວງວຽງຈັນ ພ້ອມດ້ວຍສື່ມວນຊົນເຂົ້າຮ່ວມ. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງ ນະຄອນຫຼວງວຽງຈັນ ໃຫ້ຮູ້ວ່າ ເພື່ອເປັນການຍົກລະດັບຄຸນນະພາບໃນລະບົບຂົນສົ່ງສາທາລະນະ, ແນໃສ່ໃນການແກ້ໄຂບັນຫາການສັນຈອນແອອັດ, ອຸບັດຕິເຫດຕາມທ້ອງຖະໜົນ, ທັງເປັນການສົ່ງເສີມສະພາບແວດລ້ອມໃນຕົວເມືອງຢູ່ໃນນະຄອນຫຼວງວຽງຈັນ. ໂຄງການກໍ່ສ້າງພື້ນຖານໂຄງລ່າງສຳລັບລົດເມ BRT, ການສະໜອງພາຫະນະ, ອຸປະກອນ, ລວມທັງລະບົບການຄຸ້ມຄອງການບັນຊາການແລ່ນລົດເມ BRT ໄດ້ເລີ່ມຕົ້ນມາຕັ້ງແຕ່ປີ 2024 ເຊິ່ງປັດຈຸບັນແມ່ນສຳເລັດແລ້ວ 100 ສ່ວນຮ້ອຍ. ແລະ ເພື່ອເປັນການຮັບປະກັນການບໍລິການເຕັມຮູບແບບໃນມໍ່ໆນີ້, ການນຳນະຄອນຫຼວງວຽງຈັນ ແລະ ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ເປັນເອກະພາບສູງບົນພື້ນຖານການເຫັນດີໃຫ້ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໃນວັນທີ 6 ມີນາ 2026 ເຫັນດີເປີດການບໍລິການແລ່ນທົດລອງລົດເມ BRT ແບບບໍ່ໄດ້ເສຍຄ່າ ຫຼືວ່າບໍ່ໄດ້ເກັບເງິນເປັນເວລາ 2 ເດືອນ, ເລີ່ມແຕ່ວັນທີ 10 ມີນາ 2026 ຈົນໄປເຖິງວັນທີ 9 ພຶດສະພາ 2026 ເປັນເວລາ 2 ເດືອນດ້ວຍກັນ, ເພື່ອໃຫ້ບໍລິການວັນຈັນຫາວັນອາທິດ ເລີ່ມແຕ່ເວລາ 6 ໂມງຈົນເຖິງ 22 ໂມງ. ໃນຊົ່ວໂມງຮີບດ່ວນ ເຊັ່ນ ຊ່ວງເຊົ້າເວລາ 6 ໂມງຫາ 9 ໂມງ, ຊ່ວງແລງແມ່ນເວລາ 16 ໂມງຫາ 18 ໂມງ. ຄວາມຖີ່ຂອງຖ້ຽວລົດແມ່ນຈະຢຸດຮັບສົ່ງໂດຍສານຢູ່ແຕ່ລະສະຖານີໃນລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດແມ່ນຈະຢຸດຮັບສົ່ງຜູ້ໂດຍສານຢູ່ໃນແຕ່ລະສະຖານີປະມານ 10 ຫາ 15 ນາທີ. ສຳລັບຜູ້ໃຫ້ບໍລິການແມ່ນລັດວິສາຫະກິດລົດເມນະຄອນຫຼວງວຽງຈັນ ແລະ ບໍລິສັດເພັດອະລຸນຂົນສົ່ງສິນຄ້າໂດຍສານທັງພາຍໃນ ແລະ ຕ່າງປະເທດຈຳກັດ. ສ່ວນວ່າສາຍທາງ ແລະ ຈຸດສະຖານີແມ່ນເລີ່ມຈາກສະຖານີດົງໂດກ ໜ້າມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ ແລ່ນເຂົ້າອອກຕົວເມືອງ, ເຊິ່ງຈະຜ່ານທັງໝົດແມ່ນ 19 ສະຖານີ ຄື ດົງໂດກ ແມ່ນໜ້າມະຫາວິທະຍາໄລແຫ່ງຊາດ, ເຮືອນພັກຊີເກມ, ບ້ານສ້າງຄູ້, ສະພັງເມິກ, ທາງ 450 ປີ, ທະນາຄານສົ່ງເສີມກະສິກຳ, ທະນາຄານພົງສະຫວັນ, ພະຂາວ, ວິວມໍ, ໂຮງຮຽນ SOS, ຫໍພິພິທະພັນໄກສອນພົມວິຫານ, ສູນ ICT, ໂພນພະເນົາ, ໂພນເຄັງ, ຫໍພິພິທະພັນປ້ອງກັນຄວາມສະຫງົບ, ໂພນສະອາດ, ປະຕູໄຊ, ທາດຝຸ່ນ, ຕະຫຼາດເຊົ້າ, ແລ່ນເຂົ້າມາ ແລະ ກໍແລ່ນວຽນກັບຄືນອີກ. ກ່ຽວກັບຂໍ້ຫ້າມ ແລະ ຂໍ້ຍົກເວັ້ນໃນການນຳໃຊ້ເລນສະເພາະລົດເມ BRT ໃນຊ່ວງເວລາລົດເມດ່ວນ BRT ໃຫ້ບໍລິການ, ຫ້າມຜູ້ຂັບຂີ່ຍານພາຫະນະປະເພດອື່ນໆ ຂັບຂີ່ເຂົ້າເລນສະເພາະຂອງລົດເມ BRT ຢ່າງເດັດຂາດ. ຖ້າຫາກວ່າມີຜູ້ລະເມີດ ແມ່ນຈະຖືກຕັກເຕືອນ ແລະ ປັບໃໝຕາມລະບຽບການ. ຂໍ້ຍົກເວັ້ນສຳລັບການໃຊ້ຍານພາຫະນະທີ່ສາມາດເຂົ້າແລ່ນ ຫຼື ໃຊ້ເລນສະເພາະລົດເມ BRT ປະກອບມີລົດສຸກເສີນ, ໂຮງໝໍ, ລົດກູ້ໄພ, ລົດດັບເພີງ ແລະ ລົດຂະບວນທາງຂອງລັດຖະການ ທີ່ມີລົດຕຳຫຼວດຈະລາຈອນນຳທາງ ແລະ ລົດຂະບວນທາງການອື່ນໆ ທີ່ຈະໄດ້ຮັບຮອງຢ່າງເປັນທາງການຈາກອົງການປົກຄອງນະຄອນຫຼວງວຽງຈັນ ໄດ້ມີການຮັບຮອງໃນແຕ່ລະກໍລະນີສະເພາະໃນໄລຍະເວລາທີ່ແນ່ນອນ. ອະນຸຍາດໃຫ້ຜູ້ຂັບຂີ່ຍານພາຫະນະປະເພດອື່ນໆ ທີ່ຈຳເປັນນຳໃຊ້ເລນລົດ BRT ໃນໄລຍະເວລາ 22 ໂມງ ຫາ 5 ໂມງ 59 ນາທີ ແມ່ນຕ້ອງໄດ້ຮັບປະກັນຄວາມປອດໄພ. ຖ້າຫາກເກີດອຸບັດຕິເຫດໃນຂອບເຂດສະຫງວນຂອງສະຖານີ BRT ເຮັດໃຫ້ຊັບສິນຂອງລັດເສຍຫາຍ, ຜູ້ກ່ຽວຈະຖືກປັບໃໝ 10% ຂອງມູນຄ່າເສຍຫາຍ ແລະ ຈະຕ້ອງໄດ້ຮັບຜິດຊອບໃຊ້ແທນຕາມມູນຄ່າເປ່ເພເສຍຫາຍຕົວຈິງອີກດ້ວຍ.